ສະບາຍດີທຸກຄົນທຸກທ່ານເນາະ ທີ່ເຂົ້າມາເບິ່ງຄລິບນີ້. ມື້ນີ້ກໍບໍ່ມີຫຍັງຫຼາຍເນາະ ຊິອັບເດດທາງເມືອເຮືອນ ທາງກັບບ້ານໃຫ້ເບິ່ງເນາະ ວ່າມັນຍາກສ່ຳໃດ ທາງເມືອເຮືອນເມືອບ້ານຂ້ອຍນີ້. ໄປເບິ່ງແຕ່ສະພາບທາງ ໂອ້ໂຫ ຫຼັງຈາກຝົນຕົກເກືອບ 2 ເດືອນເນາະ ເສັ້ນທາງກໍໄດ້ເປ່ເພຫຼາຍໜັກໜ່ວງຂະໜາດ. ຄືລົດເກັງນີ້ກໍເປັນລົດເກັງ ລົດກະປ໋ອງນີ້ກໍຢາກລຳບາກຢູ່ເນາະ ແຕ່ຄັນເປັນລົດກະບະນີ້ ສ່ຳນີ້ກໍຫາສະບາຍ ໂອເຄຢູ່ສ່ຳນີ້. ຄືແຕ່ວ່າລົດຂ້ອຍເນາະ ເປັນລົດກະປ໋ອງເນາະ ຫາກໍປ່ຽນລູກໝາກມານີ້ ບໍ່ຮອດ 3 ເດືອນ ຊ້ຳຄອນຄືເກົ່າແຫຼະ ທ່ຽວທາງນີ້. ຄວາມໂຫດ ເບິ່ງແຕ່ຂຸມແຕ່ບວກ ເບິ່ງແມ ບໍ່ທຳມະດາ. ທາງບ່ອນນີ້ກໍຈຽນ ຊິໝົດເຄິ່ງໜຶ່ງລະ ທາງກໍໄດ້. ຄັນຝົນຍັງບໍ່ເຊົາຕົກອີກ ຢ້ານທ່ຽວບໍ່ໄດ້ເລີຍເສັ້ນນີ້ ອັນຕະລາຍ ເສັ້ນທາງນີ້ນະ. ມາຮອດນີ້ ລູກສາວຢາກໄດ້ຂະໜົມ ຈອດຊື້ຂະໜົມມາລູກສາວ ແລ້ວກໍມາຕໍ່. ດີ ຂອງແທ້ຢູ່ພີ້ ເບິ່ງແຕ່ລະບົວເນາະ ເອົາປາປ່ອຍໃສ່ໄດ້ເລີຍ. ເບິ່ງແຕ່ຂຸມ ຄວາມເລິກ ຄວາມຫຼາຍ ຮ້າຍແຮງຂະໜາດ. ຜົນເສຍຫາຍຈາກໄພທຳມະຊາດແທ້ໆແຫຼະເນາະ ອັນນີ້ເນາະ. ຄັນຝົນບໍ່ຕົກຫຼາຍປານນີ້ ມັນກໍຊິບໍ່ເປັນແນວນີ້ ທາງນີ້. ສຸດຍອດເລີຍ. ນີ້ກໍມາຮອດນີ້ກໍລ້ຽວເຂົ້າຊອຍ ເຂົ້າໄປຊອຍເຮືອນຂ້ອຍເນາະ ແຕ່ວ່າຍັງໄປບໍ່ຮອດໄດ້ເຮືອນ. ໄດ້ຈອດນີ້ກ່ອນ ເອົາລົດໄປຝາກໄວ້ເຮືອນນ້າບ່າວກ່ອນ ເພາະວ່າເສັ້ນທາງເຂົ້າເຮືອນຂ້ອຍມັນໂຫດເກີນນະ ແບບວ່າມັນໂຫດເກີນນະ. ໄດ້ເອົາລົດມາຈອດຝາກເຮືອນນ້າບ່າວ. ໂຕໝານ້ອຍກໍຊອມອອກມາ ໂຕໝານ້ອຍກໍໄດ້ ເພິ່ນລ້ຽງໝາຫຼາຍເດ້. ຂ້ອຍກໍຂຶ້ນລົດໄປ ກຽມເອົາລົດເຂົ້າໄປໄວ້ເນາະ. ເວລາເຂົ້າໄປກໍໄດ້ຄ່ອຍໆເຂົ້າເນາະ ໄປຢ້ານ ເພາະວ່າຢ້ານຢຽບໂຕໝານ້ອຍຫັ້ນແຫຼະ ໝານ້ອຍຫຼາຍ. ໄດ້ຄ່ອຍໆເຂົ້າ ເລັ່ງໄປຟັງໄປ ເລັ່ງໄປຟັງໄປ ຢ້ານຢຽບໂຕໝານ້ອຍເພິ່ນເດ້. ຢຽບໂຕໝານ້ອຍເພິ່ນລະຫຍຸ້ງແຫຼະ ເພິ່ນຊິຮ້າຍ. ມາຮອດນີ້ເນາະ ເຮົາກໍຈອດລົດ ມ້ຽນລົດ ມ້ຽນລົດ ເຮົາກໍລົງລົດ ລົງລົດແລ້ວກໍອຸ້ມເອົາລູກເນາະ ກຽມເດີນທາງໄປເຮືອນ. ວ່າຈອດລົດໄວ້ນີ້ຈະໄດ້ຍ່າງໄປແລ້ວນີ້ ຈັກລູກຈັກເຄື່ອງ ບຸລຸມປຸ້ມປິ້ມ ເບິ່ງແຕ່ສະພາບເບິ່ງແມ ສຸເຈົ້າວ່າ. ນີ້ມາເບິ່ງບ່ອນໜ້າເຮືອນຂ້ອຍນີ້ ມັນໜັກໜ່ວງແຮງແທ້ເດນີ້ນະ. ໄປວຽກໄປການນີ້ ມັນຊື້ເກີບຜັດມັນບໍ່ໄດ້ເລີຍນີ້ນະ. ຂ້າມແຖວນີ້ນີ້ ເບິ່ງແຕ່ບົວນີ້ ນີ້ກໍຮອດເຮືອນເນາະ. ແລະຄລິບນີ້ກໍຈົບສ່ຳນີ້.